ອັນນີ້ໄດ້ຊະ? ໜໍ່ໄມ້ອາໄລ. ຄືກັນບໍ່? ໂດຍ. ເປັນຫຍັງຄືເອີ້ນໜໍ່ໄມ້ອາໄລ? ມັນໄລ່ເຮົາບໍ່? ໂອ້ຍ ໂອ້ ເທແບບນີ້ເລີຍ. ເອົ້າ ນັ່ງລົງນີ້ກ່ອນບາດນີ້ເນາະ. ໂອ້ຍ ຮອດເຫື່ອແຕກເຫື່ອແຕນ ລາວກໍເພື່ອຊິໄດ້ໜຶ້ງເຂົ້າແລ້ວ ບໍ່ແມ່ນງ່າຍໆເນາະ ເຮັດ. ໂດຍ. ຍັງເງິນຫຼາຍແທ້ນີ້. ມັນເບິດເທົ່ານີ້ແຫຼະ. ໂອ້ ເນາະ ໂພດເດ້ນີ້. ເຫຼືອຢູ່ 55,000 ກີບ. 55,000 ກີບ. ເອົາ ມັນເບິດແລ້ວ ບໍ່ແມ່ນຫຍັງເດ້ ອັນມັນຫຼົ່ນນີ້ນະ. ແບ່ງກັນຄົນລະ 25 ເດີ. ບໍ່ໄດ້ຊື້ເຂົ້າກິນເນາະ. ບໍ່ໄດ້ຊື້ເຂົ້າ ເຂົ້າກໍພໍຊັ້ນ ຈານລະ 30. ພໍໄດ໋ ເຝີກໍຍັງ 30 ໄດ໋. 34 40 ເນາະ ເຜີກະ 40 ແລ້ວທັງນ້ຳ. ໂອ້ຍ ເນາະ. ເອົາ ສະບາຍດີເດີ ເນາະ. ມາແຕ່ຫາໜໍ່ໄມ້ອີກແລ້ວ. ເອົາ ຄັກແລ້ວນີ້ເນາະ. ເອົາເນາະ ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີເນາະ. ພໍດີກະນີ້ແຫຼະພີ່ນ້ອງເນາະ ເດີນທາງ ແມ່ກັບລູກເນາະ ນ້ອງທາຍ ແລະກັບແມ່ເພິ່ນ ເບິ່ງຄວາມຂະຫຍັນນຳກັນອີກເນາະ ຫາໜໍ່ໄມ້. ສະບາຍດີເອີຍເດີ ບັນຊວນເດີ ສະບາຍດີລະ. ນີ້ແຫຼະ ນີ້ເນາະ ໃຜໄປຫາບາດນີ້? ແມ່. ແມ່ບໍ່? ໂດຍ. ໂອ້ ເບິດແມ່ແລ້ວ ເບິດແມ່ແລ້ວກໍລູກເນາະ. ໂດຍ. ໂອ້ ອະດຸ ອັນ ບີບໄມ້ໃຫ້ບ່າວຊຽງແດ່ ກໍເລີຍມາຊອຍບາດນີ້ເນາະ. ປ້າ ຄືເຊັດຄັກແທ້ເອີຍ ຄືເຊັດຄັກແທ້ຫວາ? ໃຫ້ມັນງາມ. ໃຫ້ມັນງາມ. ໂດຍ. ຄັນມັນບໍ່ງາມເດ້ ເຮັດແນວໃດ? ມັນບໍ່ງາມ ບໍ່ມີຄົນຊື້. ໂອ້ ຕ້ອງເຮັດໃຫ້ມັນງາມເນາະ. ໂດຍ. ໜໍ່ໄມ້ຫຍັງອັນນີ້ຫະ? ໜໍ່ໄມ້ບົງບໍ່? ໂດຍ. ໂອ້ ໜໍ່ໄມ້ບົງ. ໜໍ່ໄມ້ບົງເນາະ ແກງນີ້ຫອມຄັກເດ້ ໜໍ່ໄມ້ອັນນີ້ນີ້. ເນາະ ຊິໄດ້ຈັກຖົງອັນນີ້ເນາະ? ໄດ້ຖົງໜຶ່ງ. ຮະ? ໄດ້ຖົງໜຶ່ງ. ໄດ້ຖົງໜຶ່ງ. ໂດຍ. ນີ້ໜໍ່ໄມ້ອາໄລ. ໜໍ່ໄມ້ອາໄລ. ໂດຍ. ໂອ້ ເນາະ ອັນນີ້ຕ້ອງປອກກ່ອນເນາະ. ໂດຍ. ປອກໃຫ້ເບິດ ເອົາເນາະ ວ່າຊິໄດ້ເທົ່າໃດ. ໂພດເນາະ ເຮັດຖົງແນວໃດນີ້? ຖົງ 20,000. ຖົງ 20,000 ເນາະ. ໂດຍ. ຫາໄກຢູ່ບໍ່ເອື້ອຍ? ໄປໄກ. ໄກ. ໄປແຕ່ຈັກໂມງ? ໄປແຕ່ 6 ໂມງ ມັນບໍ່ມີໜໍ່ໄມ້. ໄປແຕ່ 6 ໂມງ. ໂດຍ. ຫາກະມານີ້ບໍ່? ໂດຍ. ເຈົ້າລະສະບາຍ. ອ້າວ ໃຊ້ຫຼາຍເລີຍຂາດແລ້ວເນາະ. ໂດຍ. ໃຊ້ຫຼາຍຂາດແລ້ວ ເອົາໃສ່ໃໝ່ເອົາເນາະ. ເບິດນີ້ກໍຊິໄດ້ຢູ່ສອງຖົງເບິ່ງນີ້ເນາະ. ເອົາລອງເບິ່ງເນາະ ບໍ່ລອງບໍ່ຮູ້. ອັນໃຊ້ຜູ້ເອື້ອຍໄດ້ສັບໄປທາງໃດລະ? ໄປຊ່ອນ. ໂອ້ ຂະຫຍັນແທ້ເນາະ. ໄປຊ່ອນປາ. ໄປຊ່ອນປາອີກແລ້ວ. ໂດຍ. ລາວຫາກິນໝານໄດ໋ເນາະ ເອື້ອຍເຈົ້າເນາະ. ມື້ນັ້ນກໍ ໂດຍ ໂອ້ ປາ ໄປກັບນ້ອງ. ມື້ນີ້ໄປກັບນ້ອງ. ໂດຍ. ຫາຢູ່ຫາກິນເນາະ. ເຕີໄດ້ລະໄວໄງ. ເອົາ ເຕະ. ໂອ້ ແມ່ຂ້ອຍໄປສອງລອບແລ້ວ. ມື້ນີ້ບໍ່ເອື້ອຍ? ໂດຍ. ໄປສອງລອບແລ້ວ. ໂດຍ. ເອົາ ລອບແລກຂາຍແລ້ວບໍ່? ຂາຍແລ້ວ. ຂາຍເບິດແລ້ວລອບແລກນະ? ໂດຍ. ໂອ້ ໄດ້ເທົ່າໃດລອບແລກ? ໄດ້ສອງຖົງ. ສອງຖົງ 40,000. ໂດຍ. ງາມ ງາມ ງາມ. ເອກະເຈນ. ຄັກອີ່ຫຼີນີ້ເນາະ. ນ້ອງໂມຍ ຈັກໜ້ອຍນີ້ຊິໄປອີກບໍ່ ຈັກບໍ່? ບໍ່ໄປອີກບໍ່? ເອົາໄປ ໄມ່ໄປແຊວເຕີນ. ຮະ? ເອີ ໄມ່ໄປເອົາດອກ ເອົາດອກ. ບໍ່ໄປແລ້ວບໍ່? ບໍ່ ໄປ ເອົາ ໄປເອົາຟືນ. ໄປເອົາຟືນບັດນີ້. ໂດຍ ບໍ່ມີຟືນ. ໂອ້ ບໍ່ມີຟືນແຫຼະ. ໂອ້ ລະວັງມືລູກເດີ. ນີ້ເນາະ ໄດ້ຖົງໜຶ່ງແລ້ວເນາະ. ທັງແມ່ ແລະ ລູກເນາະ ຫາໜໍ່ໄມ້. ໄປອັນ ພາກັນກິນເຂົ້າແລ້ວບໍ່? ກິນແລ້ວ. ຈະໂລຍແລ້ວ? ໂດຍ. ເອີ ໄດ້ຫຍັງກິນ? ບໍ່ມີອາຫານກິນ. ວ້າຍ ຈ້ຳແຈ່ວຕົ້ມໜໍ່ໄມ້ບໍ່? ໂດຍ ແຕ່ຢາກຕົ້ມໜໍ່ໄມ້ນີ້. ເອົາເນາະ ລູກສັບ ແລ້ວກະແມ່ດຽງເນາະ. ໂດຍ. ຊ່ອຍກັນ. ໜໍ່ໄມ້ອາໄລ. ໜໍ່ໄມ້ອາໄລ. ເອີ ອັນນີ້ໄດ້ຊະ? ໜໍ່ໄມ້ອາໄລ. ຄືກັນບໍ່? ໂດຍ. ເອີ ເປັນຫຍັງຄືເອີ້ນໜໍ່ໄມ້ອາໄລ? ອາໄລແຊບ. ມັນໄລ່ເຮົາບໍ່? ແຊບເດ້ໜໍ່ໄມ້ນີ້. ມັນແຊບບໍ່? ໂດຍ. ໂອ້ ສອງຢ່າງນີ້ ໜໍ່ໄມ້ອັນດົງນີ້ກັບອັນໜໍ່ໄມ້ອາໄລນີ້ ໂຕໃດແຊບກວ່າກັນ? ໄມ້ໄລ່ແຊບ. ໂຕນີ້ແຊບ. ໂຕນີ້ແຊບກວ່າ. ໂດຍ. ໂອ້ ເອົາເນາະ ປອກແລ້ວກໍຈັ່ງເອົາໄປລ້ຽງຫ້ອຍໄວ້ກະຕູບຄືເກົ່າເນາະ. ໂດຍ. ໂອ້ ເອົາເນາະ ຄັນບໍ່ຂາຍ ຄັນບໍ່ຫາກໍບໍ່ໄດ້ກິນເນາະ. ໂດຍ. ນີ້ແຫຼະພີ່ນ້ອງ ຊີວິດບ້ານນອກຄອກນາເຮົາ. ໂອ້ ໄດ້ສອງຖົງແລ້ວເນາະ. ໂດຍ. ໂອ້ ສ່ຳກັນບໍ່? ບໍ່ແມ່ນໂຕນີ້ຫຼາຍກວ່າບໍ່? ອັນນີ້ບໍ່ໄດ້ຫຼາຍກວ່າບໍ່? ຂ້ອຍກໍບໍ່ຮູ້. ຕ້ອງເຮັດຕາຊັ່ງກໍໄດ້ເນາະ. ໄດ້ສາມຖົງພຸ້ນຈັກນີ້ເນາະ. ໄດ້ສອງຖົງ ສອງຖົງກໍພໍແລ້ວ. ໂອ້ຍ ໂອ້ຍ ເຫັນເຈົ້າໃສ່ເບິດມື້ແລ້ວ ຂ້ອຍກໍດີໃຈເດ້ມື້ນີ້. ມາພີ້ເດີ ມາພີ້ເດີ ນີ້ໆ ຂ້ອຍເຂົ້າມາຮອບແລກມາຫາປະຕູ ລາວວ່າບໍ່ຈັນ ລາວວ່າ ເບິ່ງລົດ ເບິ່ງເຫັນຂ້ອຍລົດ ເອົ້າ ລາວວ່າ. ໄດ້ເສື້ອທີມງານເນາະ ທາງບໍ່ຈັນ ມັນເຢັນເດ້ ໃສ່ເສື້ອບາງ. ແລ້ວໂຕລະ 150,000 ພີ່ນ້ອງເນາະ ແຕ່ວ່າບໍ່ຈັນເພິ່ນເອົາໃຫ້ໃສ່. ໂອ້ ສອງຖົງແລ້ວເນາະ. ໃຊ້ບໍ່ໄດ້ປອກຕໍ່ອີກບໍ່? ເອີ ພໍແລ້ວບໍ່ຊະເອື້ອຍ? ພໍແລ້ວບໍ່? ເອີ ເອົາໄປຫ້ອຍໄວ້ບັດນີ້ເນາະ. ໂດຍ. ໂອ້ ພຸ້ນແຫຼະນີ້ເນາະ. ສອງຢ່າງເນາະ ໜໍ່ໄມ້ໄລ່ກັບໜໍ່ໄມ້ບົງ. ບໍ່ມີເຫັດບໍ່ລະ? ບໍ່ໄດ້ມີເຫັດປວກບໍ່? ບໍ່ມີ. ເຈົ້າຮູ້ຈັກຢູ່ບໍ່ເຫັດປວກ? ໂດຍ. ອໍ ເຄີຍກິນຢູ່ບໍ່? ໂດຍ. ແຕ່ວ່າມັນບໍ່ມີບໍ່? ໂດຍ ມັນບໍ່ມີແຖວບ້ານນີ້. ໄດ້ກິນແຕ່ເຫັດປວກຫັ້ນແຫຼະເນາະ. ໂດຍ. ໂອ້ ໂອ້ ໜໍ່ໄມ້ໃຜສະສອງຖົງນີ້? ໜໍ່ໄມ້ແມ່ຂ້ອຍ. ເອົ້າ ອໍ ທີ່ວ່າຫາຮອບແລກຫັ້ນບໍ່? ໂດຍ. ຮອບແລກຫັ້ນຍັງບໍ່ທັນໄດ້ຂາຍ. ໂດຍ. ອັນນີ້ຫ້ອຍໄປເລີຍ. ເອົາ ໃຜເຮັດອັນນີ້ຫ້ອຍໃຫ້ຄັກແທ້ນີ້? ເບົາຈັນ. ອັນນີ້ໄດ໋? ໂດຍ. ໂອ້ ໂອ້ ຄັກເນາະ. ໂດຍ. ເຮັດແບບຫ້ອຍ ໝົກຫໍ່ໜໍ່ໄມ້ເນາະ ຕອກໃສ່ ຄັກຢູ່ເດ້ນີ້ເນາະ. ອັນນີ້ລອບແລກ ລອບເຊົ້າອັນນີ້ເນາະ. ໂດຍ. ນີ້ພີ່ນ້ອງເອີຍ ຕົວນັ້ນເດ້ຊະ ຂອງໃຜຕົວນັ້ນນະ? ຂອງເຮືອນຕົວນີ້. ໜໍ່ໄມ້ກໍຄືເວົ້າແຫຼະພີ່ນ້ອງ ເຮົາກໍຊ່ອຍເລື້ອຍແລ້ວ ບໍ່ຮູ້ວ່າຈັກຊິຈັ່ງໃດເນາະ ມີແຕ່ວ່າຫ້ອຍໄວ້ນີ້ແຫຼະ ເພື່ອມີຄົນມາຊື້ເນາະ. ໂດຍ. ຄັນບໍ່ມີຄົນມາຊື້ກໍຈັ່ງວ່າກັນເນາະ. ໂດຍ. ບໍ່ມີ ໄດ້ສັນຍາໄປເບິ່ງ ງາມຢູ່ບໍ່ເນາະ? ອັນນີ້ກໍຖົງລະ 20 ຄືກັນບໍ່? ໂດຍ. ຍ້ອນໃຫຍ່ເນາະ. ຊ່ວງນີ້ແຕ່ເກົ່າເຫັນຫວຽດເພິ່ນມາຊື້ເປັນກິໂລ ເພິ່ນບໍ່ໄດ້ມາຊື້ບໍ່? ໂດຍ. ຄົນຊື້ເປັນຖົງ. ເປັນຖົງບໍ່? ໂດຍ. ແຕ່ເກົ່ານີ້ເຂົາເຈົ້າມາຊື້ແລ້ວເປັນກິໂລ ແບບຊື້ໄປຫຼາຍເດ້ແຕ່ເກົ່າເນາະ. ໂດຍ. ດຽວນີ້ບໍ່ມີ ດຽວນີ້ເນາະ. ໂດຍ. ເອົາ ໂອເຄເນາະ ດຽວລອງເບິ່ງຫ້ອຍເບິ່ງນີ້ກ່ອນເນາະ ເພາະວ່າຍັງບໍ່ທັນໄດ້ຄ່ຳ ຖ້າວ່າບໍ່ມີຄົນຊື້ ດຽວເຮົາກໍຊິຊ່ອຍທາງນ້ອງເພິ່ນອີກຄືເກົ່າຫັ້ນແຫຼະພີ່ນ້ອງເນາະ. ວ່າຊິຊ່ອຍດ້ວຍນ້ຳເງິນ ແລ້ວກໍເຮົາກໍບາງເທື່ອເຮົາກໍຊິບໍ່ເອົາ ແລ້ວເອົາໃຫ້ລາວຕົ້ມກິນຄືເກົ່າເນາະ. ໂອ້ ໂອເຄ ໂອເຄເນາະພີ່ນ້ອງເອີຍ. ດຽວມື້ນີ້ມີຕຳຖົງໜຶ່ງເນາະ ຊື້ຕຳໝີ່ພີ່ນ້ອງ ຕຳພໍໄດ້ຮອງທ້ອງ ກິນເຂົ້າກິນນ້ຳນີ້ແຫຼະ. ດຽວໄປນັ່ງກິນຢູ່ຕູບນີ້ນຳກັນທີມງານ. ກິນເຂົ້າກັບຫຍັງກ່ອນ ຈະເວົ້ານະ? ກິນເຂົ້າກັບໜໍ່ໄມ້. ຕົ້ມໜໍ່ໄມ້ອີກແລ້ວ? ໂດຍ. ຕົ້ມໜໍ່ໄມ້ ແຈ່ວໝາກພິກເນາະ? ໂດຍ. ໂອ້ ມາແລ້ວບໍ່ເຂົ້າ? ຍັງ. ຍັງຢູ່? ໂດຍ. ເອົາຊິໜຶ້ງຢູ່ບໍ່ມື້ແລງ? ຈັກໜ້ອຍກ່ອນ. ຈັກໜ້ອຍກ່ອນ? ໂດຍ. ແຕ່ວ່າຍັງບໍ່ທັນໄດ້ມາຊັ້ນບໍ່? ໂດຍ. ໂອເຄ ໂອເຄ ເອົາ ດຽວຈັກໜ້ອຍເດີ ດຽວບໍ່ຊຽງໄປເບິ່ງຂະໜົມມາໃຫ້ກ່ອນເດີ. ໂດຍ. ພໍໄດ້ກິນເນາະ. ໂດຍ. ເອົາ ຕອນນີ້ກໍຈັກໂມງແລ້ວນີ້? ໂອ້ ພໍດີແລ້ວນີ້ ມາພໍດີ ມາເຂົ້າມານ້ຳນີ້. ໂດຍ. ມາເຂົ້າມານ້ຳເດ້ເນາະ. ໂດຍ ຈັກໜ້ອຍ. ໄປທາງໃດເດ້? ບໍ່ແມ່ນມາເຂົ້າບໍ່ ຫຼືວ່າໜຶ້ງເຂົ້າບໍ່ນີ້? ໜຶ້ງເຂົ້າ. ເອົ້າ ຄືວ່າຍັງບໍ່ທັນໄດ້ມາ ຄືຊິໜຶ້ງໄດ້ໃດລູກ? ເຂົ້າບໍ່ທັນໄດ້ມາ ບໍ່ແມ່ນບໍ່ ຫຼືວ່າອຸ່ນເຂົ້າເຢັນ? ບໍ່ຮູ້ອາຍະ. ຮະ? ບໍ່ຮູ້ອາຍະ. ໂດຍ. ເອົາມາເບິ່ງກ່ອນຊະ ມາບໍ່? ນີ້. ອໍ ມາແລ້ວເນາະ. ໂດຍ. ມັນໃນແລ້ວບໍ່? ໂດຍ. ລອງຫຍ້ຳເບິ່ງຢູ່ຫະ ບໍ່ແມ່ນມັນແຂງຕົກແລ້ວບໍ່ຈັກ. ລອງກິນເບິ່ງຢູ່ ຫຍ້ຳເບິ່ງຢູ່ ມັນແຂງຢູ່ບໍ່? ໄດ້ຢູ່ບໍ່? ໂດຍ. ເອົາເນາະ ຈຸໄປໜຶ້ງບາດນີ້ເນາະ ໜຶ້ງເຂົ້າໜຶ້ງນ້ຳພີ່ນ້ອງເອີຍ. ເອົາ ຫ້ອງຄົວແລ້ວກະ ພໍ່ກັບອັນພໍ່ເຈົ້າໄປໃສ? ກໍຂ້ອຍໄປສວນ. ໄປສວນ. ໂດຍ. ຂ້ອຍກໍບໍ່ຮູ້. ຫຶ? ບໍ່ຮູ້. ບໍ່ຮູ້ຊ້ຳວ່າລາວໄປໃສ? ໂດຍ. ນີ້ ເອົາ ຈຸໄຟບາດນີ້ເນາະ ນ້ອງທາຍ. ໃຊ້ກະໄຟບໍ່ມີຊ້ຳ. ເອົາ ດຽວເບິ່ງນ້ອງເພິ່ນກ່ອນພີ່ນ້ອງເນາະ. ອັນແມ່ເຈົ້ານີ້ຊິໄປຫາຟືນອີກບາດນີ້ບໍ່? ໂດຍ. ໂອ້ ເອົາເບິ່ງເດີ ຈຸຟືນຈຸໄຟ ຄ່ອຍເດີຫຼ້າເດີ. ໂດຍ. ຈັກໜ້ອຍລຸກລາມບັດ ໂອ້ຍເນາະ ເຮືອນຍັງເຮືອນອັນນີ້ຊ້ຳ. ລະມັດລະວັງເດ້ເນາະ. ໂດຍ. ໄປຫາຟືນບໍ່ເອື້ອຍ? ໂອ້ ເອົາເນາະ ໄປຫາຟືນມາຈຸ ໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນ. ໂອ້ຍເນາະ ຊິໜຶ້ງໄດ້ກິນຢູ່ບໍ່ເນາະມື້ນີ້? ຝົນຕົກຫາກະຢຸດ ຕົກແລ້ວກະແດດພີ່ນ້ອງເນາະ ໄຄຢູ່. ຕິດຢູ່ບໍ່? ຮຽບຮ້ອຍເນາະ. ສ່ວນຫຼາຍນີ້ເຂົາເຈົ້າກໍໜຶ້ງເຂົ້າແຕ່ເວັນໄດ້ຢູ່ພີ້ນີ້ເນາະ, ໜຶ້ງເຂົ້າແຕ່ເວັນແລ້ວ ແລ້ວກໍແມ່ນວ່າກິນເລີຍ. ອ່ະ ຕິດແລ້ວລະມັ້ງເນາະ. ໂດຍ. ຕິດແລ້ວບໍ່ລະ? ໄດ້ແລ້ວຫັ້ນເນາະ. ໂດຍ. ບາດນີ້ເຮັດແນວໃດບາດນີ້? ເອົາໝໍ້ໜຶ້ງບໍ່? ເອົາຟືນ. ເອົາຟືນມາໃສ່ອີກ? ໂດຍ. ຟືນຢູ່ໃຕ້ຕາລ່າງພີ່ນ້ອງ. ໂອ້ຍ ແທງຕາແລ້ວບາດນີ້ ກົກມ່ວງກະ. ຄັ້ງແລກໄດ໋ນີ້ພີ່ນ້ອງ ເຫັນນ້ອງເພິ່ນຈຸໄຟໜຶ້ງເຂົ້າໜຶ້ງນ້ຳແບບນີ້ນີ້ ສ່ວນຫຼາຍກໍແບບທຳມະດາ ເຮົາ ເຂົາແບບຄ່າວໆເນາະ ອັນນີ້ແບບເຕັມລະບົບເລີຍນີ້. ເອົາ ດຽວມັນກໍຕິດແລ້ວເນາະບາດນີ້. ເອົານ້ຳບາດນີ້ເນາະ. ອັນກະຕຸກນ້ອຍໆນີ້ ຫຼາຍນີ້ ອັນໃສ່ນ້ຳກິນບໍ່ເລີຍບໍ່ລະ? ໂດຍ. ໂອ້ ນ້ຳກິນກໍຄືນ້ຳກັອກຢູ່ນີ້ເດ້ເນາະ? ໂດຍ. ເອົາ ດີແລ້ວ ແມ່ເຈົ້າກໍໄປຫາຟືນຫາມາ ແມ່ນໄດ້ກິນເຂົ້າເລີຍບາດນີ້. ເອົ້າ ຊິຕິດຢູ່ບໍ່ນີ້? ເອົາຢາງໃສ່ອີກ ຢາງໃສ່ລະລາຍ. ໂອ້ ຈຸໄຟໜຶ້ງໄຟກໍບໍ່ແມ່ນງ່າຍໆເດ້ພີ່ນ້ອງເອີຍເນາະ. ຈະບາດເດ້. ເອົາກະໄພໃສ່ ຈູດໃໝ່ອີກ. ໃສ່ກະໄພເຈົ້າຢູ່ໃສ? ໄດ້ບໍ່? ຄັນບໍ່ໄດ້ ດຽວບໍ່ຊຽງຊິຈຸໃຫ້. ເອົາ ຈັກໜ້ອຍ ເອົາ ໃຫ້ມັນຕິດແລ້ວຈັ່ງອັນນັ້ນເນາະ. ໂດຍ. ຈະຄິວເນາະ. ໂດຍ. ເຈົ້າເຊາະເຂົ້າກ່ອນກໍໄດ້. ກໍໄດ້. ຝົນຕົກກິນນີ້ຮົ່ວບໍ່? ໂອ້ຍ ຮົ່ວໝົດແທ້ນີ້. ກຳລັງຊິເວົ້າວ່າຝົນຕົກນີ້ຮົ່ວບໍ່ກິນນີ້ວະ? ນ້ຳຕົວນີ້ຮົ່ວຊ້ຳເນາະ. ໂດຍ. ເອົາເນາະ ກະແຈ້ງພີ່ແຈ້ງນ້ອງນຳກັນເດີເນາະ ກະພີ່ນ້ອງ FC ກະຖາມມາຫຼາຍໃນຄອມເມັນເນາະ ກະເຂດຂອງທາງບ່າວແວງເນາະ ໂອ້ຍ ຢູ່ທາງບ້ານນັ້ນແຫຼະພີ່ນ້ອງ ກະບໍ່ໄດ້ ຍັງບໍ່ທັນໄດ້ເມືອຢູ່ ກັບລົງໄປພຸ້ນລະ ຈັ່ງຊິແວະຢ້ຽມຢາມຕາມໄທອີກເນາະ. ເພາະວ່າບາງຄອມເມັນ ບາງຄລິບກະບໍ່ໄດ້ຕອບ ກະຂໍໂທດຂໍອະໄພເດີພີ່ນ້ອງເດີເນາະ ແຈ້ງພີ່ແຈ້ງນ້ອງນຳນີ້ເລີຍເນາະ. ບັດລົງໄປພຸ້ນແຫຼະ ເຂດບ່າວແວງເຮົາກະມີຫຍັງເພີ່ມເຕີມກະດຽວແຈ້ງພີ່ແຈ້ງນ້ອງນຳເນາະ ເພາະລາວກະຢູ່ຕົວຄົນດຽວກິນຄົນດຽວ ຖ້າພໍ່ບໍ່ມາຢ້ຽມມາຢາມກະບໍ່ມີກິນພີ່ນ້ອງເອີຍ ເນາະ ເນາະ. ແລ້ວເຂົ້ານ້ຳ ໂອ້ ເທແບບນີ້ເລີຍ. ເອົານ້ຳໃສ່ນະ. ໜຶ້ງຕອນເຊົ້ານີ້ຫວດໜຶ່ງເນາະ. ໂດຍ. ຕອນແລງອີກຫວດໜຶ່ງ. ໂດຍ. ໂອ້ ໂອ້ ເອົາ ເກັ່ງໆ ໂອເຄແລ້ວຮະ. ອັນນີ້ລ້າງເນາະ ລ້າງເຂົ້າກ່ອນ ລ້າງໃຫ້ມັນສະອາດສະອ້ານກ່ອນ ແລ້ວຈັ່ງອັນນີ້. ໂອ້ ເນາະ ຢູ່ແລ້ວນີ້ເນາະ. ໂອ້ ລ້າງນ້ຳຫຼາຍໆ ມັນຈັ່ງສະອາດ. ຕຳບັກຫຸ່ງເປັນຢູ່ບໍ່? ຕຳບັກຫຸ່ງເປັນຢູ່ບໍ່? ຕຳບໍ່ເປັນ. ຕຳບໍ່ເປັນ. ຢ້ານບໍ່ແຊບ. ຢ້ານບໍ່ແຊບ. ໂດຍ. ເອົ້າ ໃຊ້ໄຟເຮົາເນາະ ເປັນຕິດໆຢູ່ບໍ່ນີ້? ພື້ນດິບແດ່ນະ ອັນນີ້ເນາະ. ໂດຍ. ພື້ນມັນຢາກດິບແດ່ນີ້. ເອົານີ້ ເສດນີ້ຫັກໃສ່ເອົາລູກ. ໂດຍ. ມັນຕ້ອງມີເສດຂີ້ຄອຍນຳ ວາງເທິງຫັ້ນ. ຫັ້ນແຫຼະ ຮັບຮອງບາດນີ້ບໍ່ເຫຼືອດອກ. ຕິດແລ້ວຫັ້ນນີ້. ເອົາ ໂຈມນີ້ຂຶ້ນລົດ. ເອົາ ນັ່ງລົງນີ້ກ່ອນບາດນີ້ເນາະ. ໂອ້ຍ ຮອດເຫື່ອແຕກເຫື່ອແຕນ ລາວກໍເພື່ອຊິໄດ້ໜຶ້ງເຂົ້າແລ້ວ ບໍ່ແມ່ນງ່າຍໆເນາະ ເຮັດ. ໂດຍ. ດີແຕ່ວ່າຢູ່ໃນຄວາມຊິນ ເຄີຍໜຶ້ງເຂົ້າໜຶ້ງນ້ຳແບບນີ້ນີ້ ເຮັດແຕ່ໃດມາຢູ່ແລ້ວເນາະ. ໂດຍ. ເປັນເລື່ອງປົກກະຕິ. ເອົາເນາະ ເອົາຂະໜົມລູກເດີ. ໂດຍ. ໃຫ້ຄວາມຂະຫຍັນເດີ ເອົາເນາະ ຄວາມຂະຫຍັນ ຄວາມຕັ້ງອົກຕັ້ງໃຈຊ່ວຍເຫຼືອຄອບຄົວ. ດີແລ້ວ ດີແລ້ວເນາະ. ເລື່ອງທາງໜໍ່ໄມ້ນີ້ຈັ່ງວ່າກັນພີ່ນ້ອງເອີຍເນາະ ຖ້າບໍ່ມີໃຜຊື້ກໍຊິອຸດໜູນຊ່ອຍອີກຄືເກົ່າຫັ້ນແຫຼະເນາະ. ແລ້ວຈັ່ງວ່າ ໂດຍ ຈັ່ງຄຸຍນຳກັນ. ພໍໃຫ້ທາງນ້ອງເພິ່ນດູແລເບິ່ງຫົດເຂົ້າຫົດນ້ຳກ່ອນບາດນີ້ເນາະ. ເອົາ ໂອເຄເດີສາລາເດີ. ໂດຍ. ບໍ່ຊຽງເດີນທາງອີກກ່ອນເນາະ. ໂດຍ. ເອົາ ດຽວພົບເຈີກັນໃໝ່ເຮົາເນາະ. ໂດຍ. ໂດຍ ເອົາເນາະ. ຂອບໃຈ. ໂອເຄ ອ່ະ ໄປ ທາງຜູ້ເອື້ອຍນີ້ໄປຫາຊ້ອນອີກມື້ນີ້ພີ່ນ້ອງເນາະ. ກິນຜັກສ້ຽນໃສ່ລູກ ຕິດຢູ່ດອກ. ເອົາເນາະ ກັບອອກມາບັດນີ້ທ້ອງກໍຊິຮ້ອງຄືກັນແລ້ວ ບັດນີ້ທາງພໍ່ນ້ອງເປວກັນເນາະພີ່ນ້ອງເອີຍ ກິນເຂົ້າແຕ່ເຊົ້າພຸ້ນ. ກໍບໍ່ບຸນກິນເພີເນາະ ບໍ່ແມ່ນກິນເຂົ້າ ທ້ອງກໍເລີຍຮ້ອງແດ່. ເອົາເນາະ ກໍຊິໄດ້ກິນເຂົ້າກິນນ້ຳ ແລ້ວກໍຊິໄດ້ລ່ຳລາໄປອີກຄືເກົ່າຄືເດີມເດີພີ່ນ້ອງເນາະ. ພົບເຈີກັນໃນຄລິບໜ້າເນາະ. ຄລິບນີ້ບາຍບາຍເດີພີ່ນ້ອງເດີ ສະບາຍດີ.